ຕ່າງເຂົ້າໃຈ ແລ້ວກໍໃຫ້ເພິ່ນເອົາໃຈ. ໃນການທີ່ວ່າໃຫ້ເອົາໃຈນີ້ແບບໃດນ້ອງລະ? ໃຫ້ເອົາໃຈແນວໃດ? ມີບໍ່? ກໍໄດ້. ໃນການທີ່ແບບວ່າຢາກໃຫ້ເອົາໃຈນີ້ ຕ້ອງໃຫ້ເອົາໃຈແບບໃດ? ແບບວ່າເພິ່ນເບິ່ງແລ້ວ ບາງເທື່ອໜຸ່ມທີ່ວ່າເພິ່ນຊິເຂົ້າມາຫານ້ອງເນາະ ເພິ່ນຊິໄດ້ເຂົ້າມາຖືກວ່າຕ້ອງໃຫ້ເອົາໃຈແບບໃດ ໃນການ ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເມຍບ້ານປ່າອີກແລ້ວເນາະ. ພົບພໍ້ກັບສາວເມຍມື້ນີ້ກັບພີ້ແຫຼະ ໄດ້ເດີນທາງມາຫາທາງຜູ້ສາວໂສດເນາະ ເນື່ອງຈາກວ່າທາງສາວເມຍນີ້ບໍ່ໄດ້ມາຖ່າຍທາງຜູ້ສາວໂສດເພິ່ນດົນນານເນາະ. ມື້ນີ້ມີໂອກາດກໍໄດ້ມາຫາທາງຜູ້ສາວໂສດພີ້ແຫຼະ ເດີນທາງມາຕາມທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງເອີຍເນາະ. ກະມີລົມແດ່ເດີມື້ນີ້ເນາະ ກໍຄືວ່າຮອດຍາມໜາວແລ້ວວ່າຊັ້ນຊະເນາະ. ໂດຍ ຈັ່ງໃດທາງສາວເມຍເອງກະຊິບໍ່ເວົ້າຫຼາຍຢ່າຫ່າງເນາະ ກະຊິໄດ້ຂໍໂຕເຂົ້າໄປຫາທາງຜູ້ສາວໂສດເພິ່ນກ່ອນເນາະ. ຕອນນີ້ກະທາງນ້ອງເພິ່ນກະລໍຖ້າ ຫຼືວ່າມາຮອດໜ້າສາວໂສດເພິ່ນເນາະ. ຈັ່ງໃດກະທາງສາວເມຍເອງກະຊິເວົ້າຫຼາຍຢ່າຫ່າງເນາະ ຊິໄດ້ຂໍໂຕເຂົ້າໄປຫາທາງຜູ້ສາວໂສດເພິ່ນກ່ອນເດີເນາະ. ໂດຍ ທຸກຄົນ ທາງສາວເມຍເອງກະໄດ້ເຂົ້າມາທັກທາຍທາງຜູ້ສາວໂສດເພິ່ນເລີຍເນາະ ມາຮອດສາວໂສດເພິ່ນແລ້ວ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີເນາະ ທາງຜູ້ສາວໂສດ. ກ່ອນອື່ນທາງສາວເມຍນີ້ຊິຂໍອະນຸຍາດຖາມຊື່ຂອງນ້ອງເພິ່ນກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ກຸກກິກ. ຊື່ນ້ອງກຸກກິກ. ໂດຍ. ໂອ້ ອາຍຸຈັກປີແລ້ວ? 17 ຊິເຂົ້າ 18 ແລ້ວ. ໂອ້ ຊື່ນ້ອງກຸກກິກ ວ່າຊັ້ນຊະເນາະ. ເປັນຜູ້ສາວໂສດ ອາຍຸເພິ່ນ 17 ຊິເຂົ້າ 18 ປີແລ້ວ ວ່າຊັ້ນຊະເນາະ. ໂດຍ ໂດຍ. ຖ້ານ້ອງຫຼ້າເນາະ ທາງເອື້ອຍກໍຢາກຖາມ ໂສດມາແຕ່ດົນແລ້ວ? ແຕ່ດົນແລ້ວ. ແຕ່ດົນແລ້ວ. ໂດຍ. ອອກມາໃຫ້ທາງເອື້ອຍສຳພາດມື້ນີ້ ຢາກເປີດໃຈບໍ່? ໂດຍ. ຢາກເປີດໃຈຫາຜູ້ບ່າວ. ໂດຍ. ຜູ້ບ່າວແຖວບ້ານເຮົານີ້ມີບໍ່ນ້ອງຫຼ້າ? ບໍ່ຄ່ອຍມີປານໃດ. ເປັນຈັ່ງໃດ? ຖ້າແບບບໍ່ຄ່ອຍອອກເຮືອນຫັ້ນນະ. ບໍ່ໄດ້ຄ່ອຍໄດ້ອອກເຮືອນ. ໂດຍ. ກໍເລີຍບໍ່ຮູ້ວ່າຜູ້ບ່າວຢູ່ແຖວບ້ານນີ້ກະມີຄືກັນ ຫຼືວ່າເປັນຈັ່ງໃດ? ມີແຕ່ບໍ່ຫຼາຍ ຫຼືວ່າບໍ່ແມ່ນ ບໍ່ມີສະເປັກເລີຍບໍ່? ມີແຕ່ຄົນອາຍຸສ່ຳກັນຫັ້ນນະ. ໂອ້ ຄືຜູ້ບ່າວໃນບ້ານນີ້ກໍມີແຕ່ລຸ້ນລາວຄາວດຽວກັນ. ກໍເລີຍບໍ່ມັກ. ມັກຜູ້ບ່າວສ່ຳໃດຊະນ້ອງຫຼ້າ? 20 ປາຍປີຂຶ້ນໄປ. 20 ປາຍປີຂຶ້ນໄປ. ໂອ້ 20 ປາຍປີຂຶ້ນຮອດໃສ? ເທົ່າໃດກໍໄດ້. ຂຶ້ນສ່ຳໃດກໍໄດ້. ຖ້າວ່າໃນກໍລະນີທີ່ວ່າ ສ່ວນຫຼາຍນ້ອງຫຼ້າເນາະ ຜູ້ບ່າວ 20 ປາຍ ມັນບໍ່ຢາກມີເນາະ ຄັນໃນຊ່ອງເອື້ອຍນະ. ຖ້າວ່າປະມານ 30 ຂຶ້ນໄປນີ້ ມີບໍ່ມີ? 50 ເດ້ຊະນ້ອງຫຼ້າ. ໄດ້ຢູ່. ໄດ້ບໍ່? ໂດຍ. ໃນກໍລະນີທີ່ແບບວ່າຖ້ານ້ອງຫຼ້ານີ້ເນາະ ຍັງເປັນຄົນທີ່ແບບວ່າຍັງນ້ອຍ ອາຍຸປະມານ 17 18 ໃນກໍລະນີທີ່ວ່າລົມຜູ້ບ່າວລຸ້ນໃຫຍ່ ຊິລົມໄດ້ບໍ່? ໄດ້ຢູ່ ຄະແນນເພິ່ນແບບເອົາໃຈໃສ່ເຮົາ ແບບຕ່າງຄົນຕ່າງເຂົ້າໃຈກັນຫັ້ນນະ. ໂອ້ ຕ່າງຄົນຕ່າງເຂົ້າໃຈ ແລ້ວກໍໃຫ້ເພິ່ນເອົາໃຈ. ໃນການທີ່ວ່າໃຫ້ເອົາໃຈນີ້ແບບໃດນ້ອງຫຼ້າ? ໃຫ້ເອົາໃຈແນວໃດ? ມີບໍ່? ກໍໄດ້. ໃນການທີ່ແບບວ່າຢາກໃຫ້ເອົາໃຈນີ້ ຕ້ອງໃຫ້ເອົາໃຈແບບໃດ? ແບບວ່າເພິ່ນເບິ່ງແລ້ວ ບາງເທື່ອໜຸ່ມທີ່ວ່າເພິ່ນຊິເຂົ້າມາຫານ້ອງເນາະ ເພິ່ນຊິໄດ້ເຂົ້າມາຖືກວ່າຕ້ອງໃຫ້ເອົາໃຈແບບໃດ? ໃນການທີ່ນ້ອງຢາກໃຫ້ເພິ່ນເອົາໃຈຫັ້ນນະ ເອົາໃຈແບບໃດ? ແບບເອົາໃຈໃສ່ ເທກແຄເຮົາ ແບບບໍ່ຜິດບໍ່ຖຽງກັນຫັ້ນນະ. ໂອ້ ເອົາໃຈໃສ່ກໍຄືແບບໄປໃສກະແບບບໍ່ຕ້ອງຫ້າມຫວງກັນ ເຂົ້າໃຈກັນບໍ່ ຫຼືວ່າຈັ່ງໃດ? ເຂົ້າໃຈກັນ. ໃນການທີ່ເອົາໃຈນີ້ກໍຄືມັນມີຫຼາຍແບບເນາະ ແຕ່ຄືທາງນ້ອງເວົ້າຫັ້ນແຫຼະ ໃນການທີ່ເອົາໃຈກັນກໍຄືບໍ່ຢາກຜິດຢາກຖຽງກັນ. ແມ່ນ. ໄປໃສມາໃສກໍຕ້ອງເຂົ້າໃຈກັນ. ແມ່ນ. ແບບນີ້ບໍ່? ໂດຍ. ໂອ້ ໃຫ້ເທກແຄແບບນີ້ບໍ່? ແມ່ນ. ໄປໃສມາໃສກໍບອກກັນ. ແມ່ນ. ແບບຊີ້ແມ່ນບໍ່? ໂດຍ. ໂອ້ ແຕ່ໃນວ່າໃນກໍລະນີທີ່ວ່າເປີດໃຈນີ້ເນາະ ສ່ວນຫຼາຍນີ້ທາງ FC ຂອງເອື້ອຍເນາະ ເພິ່ນຊິຄ່ອນຂ້າງມີອາຍຸຫຼາຍນ້ອງຫຼ້າ ປະມານ 50 ຫຼື 60 ພຸ້ນແຫຼະ. ແຕ່ທາງນ້ອງກໍຄືເວົ້າຫັ້ນເນາະ ສາມາດໂອ້ລົມໄດ້. ໂດຍ. ແຕ່ວ່າຕ້ອງເຂົ້າໃຈກັນ. ແມ່ນ. ທາງນ້ອງນີ້ຍັງບໍ່ເຄີຍແຕ່ງງານລາວຫວາ? ແມ່ນ. ຍັງບໍ່ເຄີຍແຕ່ງງານ ຍັງບໍ່ເຄີຍຜ່ານການແຕ່ງງານ. ທາງນ້ອງຫຼ້າໄດ້ຮ່ຳໄດ້ຮຽນຢູ່ບໍ່? ອອກຮຽນແລ້ວ. ອອກແລ້ວ. ໂດຍ. ເນື່ອງຈາກຫຍັງນ້ອງຫຼ້າ? ແບບວ່າເປັນຈັ່ງໃດ? ແບບອອກຮຽນບໍ່ຢາກຮຽນຕໍ່ນີ້ ເນື່ອງມັນເປັນຈັ່ງໃດ ສາເຫດແນວໃດ? ແບບທາງຄອບຄົວບໍ່ຄ່ອຍມີເງິນຫັ້ນນະ. ໂອ້ ທາງຄອບຄົວຂອງນ້ອງນີ້ກໍບໍ່ຄ່ອຍມີ. ໂດຍ. ກໍເລີຍຕັດສິນໃຈອອກໂຮງຮຽນ. ໂດຍ. ໂອ້ ໂດຍ ອັນນີ້ກໍຄືເປັນບັນຫາເນາະ ທີ່ວ່າບໍ່ໄດ້ຮຽນຕໍ່. ໂດຍ. ໂດຍ ບັດນີ້ກໍທາງນ້ອງກໍເລີຍຕັດສິນໃຈອອກມາເປີດໃຈຊະເນາະ. ແຕ່ວ່າທາງນ້ອງອັນໃດ ຈຳກັດຢູ່ບໍ່ ຕ້ອງເອົາໜຸ່ມທາງໃດ? ທາງໃດກໍໄດ້. ໂອ້ ໜຸ່ມທາງໃດກໍໄດ້ ບໍ່ໄດ້ຈຳກັດວ່າຊິເປັນໜຸ່ມທາງໃດ. ໂດຍ. ທາງນ້ອງນີ້ເປັນຜູ້ຈົບຜູ້ງາມ ແບບວ່າຕ້ອງໄດ້ເລືອກບໍ່ ຕ້ອງເອົາຜູ້ບ່າວໜ້າຕາແບບໃດ ຫຼໍ່ບໍ່ ແບບນີ້ຫັ້ນນະ? ແບບໃດກໍໄດ້. ແບບໃດກໍໄດ້ອີກ. ໂດຍ. ເອົ້າ ສົມມຸດຊະບັງເອີນຜູ້ບ່າວມາພັດວ່າບໍ່ຄົບ 32 ກໍຊິຄຸຍຊະບໍ່? ຄຸຍກັນໄປກ່ອນ. ໃນການທີ່ແບບວ່າ ຄືຄວາມໝາຍເອື້ອຍເວົ້າເນາະ ຈະບອກວ່າແບບໃດກໍໄດ້ ໃນກໍລະນີຜູ້ບ່າວແບບເພິ່ນບໍ່ຄົບ 32 ເອົ້າ ຕາບອດຊະຂ້າງໜຶ່ງ ຊິຄຸຍຊະບໍ່? ພໍໄດ້ຢູ່. ແນວໃດກໍລອງຄຸຍເບິ່ງ. ໂດຍ. ວ່າຊິອອກ ວ່າຊິເປັນແນວໃດກໍຕ້ອງຄຸຍກັນເບິ່ງ. ໂດຍ. ໂອ້ ໂດຍ ກໍຄືເພິ່ນເວົ້າເນາະ ແນວໃດເຮົາ ຄົນເຮົາກ່ອນຊິຄຸຍກັນກໍຕ້ອງ ກ່ອນຊິຄົບຫາກັນກໍຕ້ອງຄຸຍກັນກ່ອນເນາະ. ໂດຍ. ວ່ານິໄສໃຈຄໍເຂົ້າກັນບໍ່. ໂດຍ. ທາງນ້ອງນີ້ມັກແບບໃດ? ມັກຜູ້ຊາຍນ້ອງຫຼ້າ ມັກໃຫ້ເພິ່ນຫວງ ຂໍໂທດ FC ມັກໃຫ້ຫວງຫຶງບໍ່ນ້ອງຫຼ້າ? ບໍ່. ຫວງຫຶງນີ້ມັກບໍ່? ບໍ່ມັກບໍ່? ມັກແບບໃດອະ? ສະໃຈນ້ອງບໍ່ມັກຜູ້ບ່າວນີ້? ມັກຜູ້ແບບວ່າບໍ່ຫວງຫຶງຫັ້ນນະ. ບໍ່ຫວງຫຶງ. ແມ່ນ. ຢາກໄປໃສລະໄປໂລດເນາະ ຢາກໄປທາງໃດກໍໄປ ແຕ່ວ່າໃນການທີ່ວ່າເຮົາໄປນີ້ ເຮົາກໍບໍ່ໄດ້ໄປສຸມສີ່ສຸມຫ້າ ໄປໃນແບບວ່າໄປກັບໝູ່ກັບຄູ່ເນາະ. ໂດຍ. ໄປກໍໄປແບບ ໄປກັບໝູ່ຫັ້ນແຫຼະເນາະ ບໍ່ໄດ້ໄປໃສນອກลู่ນອກທາງເນາະ. ໂດຍ. ໂດຍ ໃນຄົນເຮົາບາງເທື່ອເຮົາຄົບກັນກັບໜຸ່ມທາງໄກເນາະ ເຮົາຕ້ອງ ຫຼັກໆກໍຄືຄວາມເຂົ້າໃຈແມ່ນບໍ່ລະ? ແມ່ນ. ກໍຄືທາງນ້ອງເພິ່ນເວົ້າເດ້ເນາະ. ໃນກໍລະນີທີ່ວ່າ ຖ້າວ່າ FC ຂອງເອື້ອຍນີ້ເນາະ ເພິ່ນໄດ້ເຫັນຄລິບຂອງນ້ອງ ແລະເພິ່ນຢາກທຳຄວາມຮູ້ຈັກ ທາງນ້ອງເພິ່ນໄດ້ຫຼິ້ນຫຍັງແລະ? ຫຼິ້ນລາຍ. ຫຼິ້ນລາຍບໍ່? ໂດຍ. ໂອ້ ດຽວເອື້ອຍຊິເອົາລາຍນ້ອງເນາະ ໄວ້ແຈກໃຫ້ໜຸ່ມໆ ຫຼື FC ຂອງເອື້ອຍວ່າຊັ້ນຊະເນາະ. ທາງນ້ອງຫຼ້ານີ້ເປັນຄົນຫຸ່ນນ້ອຍເນາະ ເປັນຄົນຫຍັງເກາະ ຄີງບາງຮ່າງນ້ອຍ. ແມ່ນ. ວ່າຊັ້ນຊະເນາະ. ໂດຍ. ກິນແລ້ວບໍ່ເຂົ້າເຊົ້ານ້ອງຫຼ້າ? ຍັງ. ຍັງທັນໄດ້ກິນ. ຍັງບໍ່ຢາກ. ໂອ້ຍເນາະ ກະບໍ່ແປກທີ່ວ່າເພິ່ນຫຸ່ນບາງ ຄີງບາງຮ່າງນ້ອຍ ກໍຍ້ອນວ່າເພິ່ນກິນເຂົ້າເຊົ້າຍັງບໍ່ໄດ້ກິນ ເຊົ້າເມືອຊິກິນຄາບທີສາມແລ້ວເດ້ນີ້. ໂອ້ຍເນາະ ກໍຄືທາງນ້ອງຫຼ້າມີຍາດຕິພີ່ນ້ອງຈັກຄົນນ້ອງຫຼ້າ ອ້າຍນ້ອງເຈົ້ານີ້? ສອງຄົນ. ໂອ້ ມີກັນຢູ່ສອງຄົນ. ມີສາມຄົນລວມກັນທັງເບິດກະ. ໂອ້ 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 ອ້າຍເອື້ອຍ. ອ້າຍເອື້ອຍ ແລ້ວກໍເຈົ້າເອງ. ແມ່ນ. ໂອ້ ທາງຄອບຄົວຂອງນ້ອງນີ້ກໍໄດ້ເຮັດໄຮ່ເຮັດນາບໍ່? ເຮັດນາຢູ່. ເຮັດນາ ແລ້ວແລ້ວບໍ່ນ້ອງຫຼ້າ? ແລ້ວແລ້ວ. ໂອ້ ໄດ້ຫຼາຍບໍ່ປີນີ້ເຂົ້າ? ກໍຍັງບໍ່ໄດ້ປັ່ນແລ້ວວານນີ້. ໂອ້ ຫາກະປັ່ນແລ້ວມື້ວານນີ້ ກໍເລີຍຍັງບໍ່ຮູ້ວ່າໄດ້ຈັກສອບ. ແມ່ນ. ໂອ້ ຍັງບໍ່ໄດ້ນັບຊ້ຳ ຊິເມືອນັບໃໝ່ກ່ອນ. ກໍຄືວ່າທາງນ້ອງເພິ່ນນີ້ເຮັດໄຮ່ເຮັດນາຄືກັນ ແຕ່ວ່າທາງນ້ອງກໍໄດ້ໄປເຮັດວຽກເຮັດງານຢູ່ບໍ່ນ້ອງຫຼ້າ? ກໍໄປຢູ່. ໄປຢູ່. ໂດຍ. ໄປເຮັດວຽກຢູ່ໃສ? ແຕ່ກີ້ກໍເຮັດໂຮງງານຕັດຫຍິບ ມັນອອກແລ້ວ. ໂອ້ ແຕ່ກີ້ເຮັດໂຮງງານຕັດຫຍິບ. ແມ່ນ. ແຕ່ວ່າປັດຈຸບັນນີ້ອອກແລ້ວ. ແມ່ນ. ສາເຫດແນວໃດນ້ອງຫຼ້າຈຶ່ງອອກ? ງານຫຼາຍຫັ້ນນະ. ງານຫຼາຍ. ແມ່ນ. ງານ ຫຼາຍແລ້ວມັນເປັນຈັ່ງໃດ? ມັນເປັນຈັ່ງໃດ? ເຮັດມັນເມື່ອຍບໍ່ ຫຼືວ່າແນວໃດເກາະ? ມັນເມື່ອຍ ບໍ່ຄ່ອຍໄດ້ພັກຫັ້ນນະ. ໂອ້ ງານຫຼາຍເກີນ. ແມ່ນ. ກໍເລີຍ ໂອ້ ໂອ້ ກໍເລີຍອອກຊະ. ແມ່ນ. ຫຼາຍໂພດ ອອກຊະ. ມາເຮັດແນວອື່ນແບບຊີ້ບໍ່? ກໍຄືເວົ້າເດ້ເນາະ ກໍຄືວ່າ ຖ້າວ່າງານໃດທີ່ວ່າເຮັດແລ້ວມັນບໍ່ໂອເຄ ຫຼືວ່າເຮັດແລ້ວມັນເກີນກຳລັງເຮົາ ກໍອອກແບບຊີ້ບໍ່? ແມ່ນ. ເງິນເດືອນເທົ່າໃດນ້ອງຫຼ້າເລີ່ມຕົ້ນ? ເລີ່ມຕົ້ນແມ່ນລະ ລ້ານ 8 ມີຄ່າໂອ ຄ່າກິນເຂົ້າ. ໂອ້ ກໍຖືວ່າໂອເຄຢູ່ເນາະ ແຕ່ວ່າເທື່ອໜຶ່ງຫຼ້າກໍອອກແລ້ວ. ແລ້ວປັດຈຸບັນນີ້ຢາກໄປເຮັດວຽກຢູ່ໃສອີກຊະ? ທີ່ບ້ານກະວ່າຂຶ້ນໄປເຮັດວຽກຢູ່ໄທ. ຢາກຊິໄປເຮັດວຽກຢູ່ຝັ່ງໄທ. ມີບັດແລ້ວບໍ່? ຍັງ. ຍັງເລີຍ. ແຕ່ວ່າຢາກຊິໄປ ແຕ່ວ່າບັນຫາກໍຄືຍັງບໍ່ມີບັດເລີຍເນາະ. ຖ້າວ່າໄດ້ເຮັດບັດນີ້ແພງບໍ່ນ້ອງຫຼ້າ? ປະມານ 3-4 ພັນ. ໂອ້ 3-4 ພັນ ກໍຖືວ່າບໍ່ແພງຢູ່ເນາະ. ກໍຖືສຳລັບໂຕເອງບໍ່ມີເງິນນີ້ກໍບໍ່ແພງຄືກັນເດ້ເນາະ. ເອີ ເງິນ 3-4 ພັນ ຖ້າມັນເປັນນີ້ເຮົາກໍຫຼາຍເຕີບເດ້ເນາະ. ທາງນ້ອງຫຼ້າກໍຢາກໄປເຮັດວຽກຢູ່ເນາະ ຢູ່ຝັ່ງໄທເນາະ. ໂດຍ ໃນກໍລະນີວ່າທາງນ້ອງຫຼ້າອອກມາເປີດໃຈເນາະ ສົມມຸດວ່າມີທາງໜຸ່ມໆເພິ່ນຮັກມັກ ແຕ່ວ່າເພິ່ນອາຍຸປະມານ 50 ປາຍນິດໆ ນ້ອງຫຼ້າ ເພິ່ນຈະມາໝັ້ນມາຂໍນີ້ ພໍລົມກັນແລ້ວນີ້ ກ້າເອົາບໍ່? ກ້າເອົາ. ໝັ້ນໃຈບໍ່ນ້ອງຫຼ້າ? ໝັ້ນໃຈ. ໃນການທີ່ບາງເທື່ອເພິ່ນອາດຊິເຫັນແລ້ວຫັ້ນນະ ເພິ່ນຢາກເອົາມາໝັ້ນມາຂໍປຸບປັບ ຢາກມາເຮັດເປັນລູກເປັນເມຍເລີຍແບບນີ້ຫັ້ນນະ ບາງຄົນຫັ້ນນະ. ເອີ ເຈົ້າຊິພ້ອມບໍ່ແບບນີ້ຫັ້ນນະ? ຂ້ອຍພ້ອມບໍ່ໄດ້ ມີແຕ່ຄ່ອຍລົມກັນໄປກ່ອນຫັ້ນນະ. ແຕ່ວ່າກໍຄືບໍ່ຄ່ອຍພ້ອມ ແຕ່ວ່າຕ້ອງຄຸຍກັນກ່ອນ ແລ້ວຈັ່ງຕັດສິນໃຈແມ່ນບໍ່? ແມ່ນ. ໃນການທີ່ວ່າລົມກັນ ຈັ່ງຊິເຂົ້າໃຈກັນ ໃຊ້ເວລາດົນບໍ່? ບໍ່ດົນ. ປະມານຈັກເດືອນ? ປະມານ 6-7 ເດືອນຫັ້ນນະ. 6-7 ເດືອນ ເພື່ອສຶກສາດູໃຈກັນເນາະ. ໂອ້ ກໍຖືວ່າບໍ່ດົນເນາະ ພໍດີແບບວ່າບໍ່ດົນ ຫຼືວ່າບໍ່ໄວ. ໂດຍ. ກໍພໍດີເນາະ. ໂດຍ. ໃນການທີ່ວ່າສຶກສາດູໃຈກັນເພິ່ນວ່າ. ແລ້ວບັດນີ້ໃນກໍລະນີທີ່ວ່າທາງເຈົ້າບັດລົມຜູ້ບ່າວອາຍຸໃຫຍ່ ແລ້ວຍ່າງນຳກັນ ເດີນນຳກັນ ເພິ່ນຊິບໍ່ ອ້າວ ບໍ່ອາຍໝູ່ບໍ່ຊະ? ບໍ່ອາຍ. ເອົາ ຢ້ານໝູ່ແບບວ່າບາງຄົນເພິ່ນກໍແຊວເຮົາຢອກເນາະ ແຊວຫຼິ້ນອີ່ຫຍັງຫັ້ນນະ. ອ້າວ ບໍ່ແມ່ນອັນມາກັບພໍ່ບໍ່ ມາກັບພໍ່ຕູ້ບໍ່ ແບບຊີ້ຫັ້ນເດ. ບໍ່ເດ ບໍ່ອາຍຕິ? ບາງຄົນ. ອ້າວ ບາງຄົນເຮົາເນາະ ບາງຄົນເຂົາເຈົ້າຊິມັກຢອກເດ້ ມັກແຊວເດ້ ໂອ້ ອັນນີ້ໄປກັບພໍ່ຕູ້ ທີ່ແທ້ເປັນຜົວເຮົາເອງຫັ້ນນະ. ບາງຄົນເຂົາກໍແຊວຢອກແບບນີ້ຫັ້ນນະ ກະບໍ່ໄດ້ຊີຣຽສຕິ? ແມ່ນ. ເພາະວ່າ ໂອເຄເນາະ ຖ້າວ່າທາງນ້ອງຄິດໄດ້ຫັ້ນນະ ແບບວ່າບາງຄົນເຂົາກໍຊິມັກຢອກນະ ຖ້າວ່າເຮົາພໍໃຈກັບສິ່ງທີ່ເຮົາເລືອກແລ້ວ ເຮົາກໍຕ້ອງພູມໃຈ ແລະ ພໍໃຈໃນສິ່ງທີ່ເຮົາເລືອກເນາະ. ຄົນອື່ນເຂົາຊິເວົ້າແນວໃດກໍຢ່າເຂົາເນາະ. ໂດຍ. ດີແລ້ວເນາະ. ກໍຄືວ່າທາງນ້ອງຫຼ້າເພິ່ນນີ້ເປີດໃຈ ແຕ່ວ່າໃນການທີ່ລົມກັນນີ້ໃຊ້ໄລຍະເວລາສຶກສາດູໃຈກັນ 6 ຫຼື 5-7 ເດືອນ. ຊິເປັນໜຸ່ມທາງໃດກະບໍ່ໄດ້ຈຳກັດ. ແມ່ນ. ຊິອາຍຸສ່ຳໃດກະບໍ່ໄດ້ຈຳກັດຢູ່ເນາະ. ໂດຍ. ບັດນີ້ໃນກໍລະນີຜູ້ບ່າວເພິ່ນຢາກມາຫຼິ້ນເດ້ນ້ອງຫຼ້າ ມາໄດ້ບໍ່? ໄດ້. ມາຢ້ຽມຢາມ. ຖ້າວ່າຢາກໃຫ້ນ້ອງນີ້ໄປທ່ຽວຫຼິ້ນຢູ່ມຸກເດ້ ໄປໄດ້ບໍ່? ໄດ້. ໄດ້ບໍ່? ໂດຍ. ກໍພ້ອມຊິໄປຢູ່ເນາະ. ໂດຍ. ໄປຫຼິ້ນໄປຫົວ. ທາງນ້ອງນີ້ເຄີຍໄປຝັ່ງໄທຫຼາຍເທື່ອບໍ່ນ້ອງຫຼ້າ? ບໍ່ເຄີຍ. ບໍ່ເຄີຍໄປ. ໂດຍ. ໂອ້ ບໍ່ເຄີຍໄປຈັກເທື່ອ. ແລ້ວຄິດຢາກຊິໄປຫຼິ້ນຢູ່ບໍ່ແລະ? ຄິດຢູ່. ຄິດຢູ່. ໂອ້ ກະຄິດເນາະ ກະຄິດຢູ່ເພິ່ນວ່າ. ຈັ່ງໃດກະຊິບໍ່ເວົ້າໄລຍະຫ່າງເນາະ ເພາະວ່າທາງສາວເມຍນີ້ກະຊິໄດ້ຂໍໂຕປິດຄລິບແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າຄຳຖາມໃດທາງສາວເມຍນີ້ບໍ່ໄດ້ຖາມ ກະໄວ້ໃຫ້ທາງໜຸ່ມໆເພິ່ນນີ້ເນາະ ທັກທາຍເຂົ້າມາຫາທາງໜຸ່ມໆເພິ່ນເອງເນາະ ທາງສາວໂສດເພິ່ນເອງເນາະ. ຈັ່ງໃດທາງສາວເມຍເອງກະຊິໄດ້ຂໍໂຕປິດຄລິບກ່ອນນ້ອງຫຼ້າເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ.